ມາ ພີ່ນ້ອງເອີຍ ບາດນີ້ ກິນເຂົ້າກິນນ້ຳບາດນີ້ ໂອ້ຍ ຍໍພີ້ກ່ອນດູ ຍໍເບິ່ງກ່ອນດູ ນີ້ ຕົ້ມປາ ປາເຄິງ ປາເຄິງ ປາຄັງ ທາງໄທເອີ້ນປາກົດຄັງ ກົດບໍ່? ແມ່ນ ປາກົດຄັງເພິ່ນເອີ້ນ ແຕ່ບ້ານເຮົາເອີ້ນປາເຄິງ ປາເຄິງກໍຄືປາຄັງນັ້ນແຫຼະ ອັນດຽວກັນນັ້ນແຫຼະ ອັນດຽວເນາະ ບາ ເຂົ້າຮ້ອນໆ ພີ່ນ້ອງເອີຍ ຕອນນັ້ນເຂົ້າຮ້ອນ ຕອນນີ້ເຂົ້າເຢັນ ເອົາເລີຍ ກັບອາກາດຮ້ອນໆ ເດີ ຕອນນີ້ເຮົາຈົກແດ່ເດ້ ຕອນນັ້ນບໍ່ໄດ້ຈົກ ແຕ່ວ່າໜຶ້ງພ້ອມກັນ ໂດຍ ໂອ້ຍ ເຂົ້າຄືກັນນະນີ້ ຈົກກ່ອນ ມາ ກິນ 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 ມາເດີພີ່ນ້ອງເດີ ກິນເຂົ້າ ກິນເຂົ້ານຳກັນ ບ່າວນົງ ປ້າ ຕ້ອນຮັບຂອງໂປດເລີຍມື້ນີ້ ເນາະ ເບິ່ງກັນເດີ ພີ່ນ້ອງເດີ ແຕ່ເບິ່ງຄືຊິເຜັດເນາະ ບໍ່ເຜັດໄດ໋ເຂົາ ເຈົ້າເຮັດເອງບໍ່? ບໍ່ ເຮັດເອງ ມັນບໍ່ສົດນະເຮົາ ມັນບໍ່ສົດ ແຊບບໍ່? ພໍໃຫ້ກິນໄດ້ຕອນເຊົ້າ ບັດນີ້ບໍ່ຢາກ ໂຕໃຜ? ຮະ? ໂຕເທົ່າໃດ? ປາຍບໍ່? ຕອນຊື້ບໍ່? ແພງນະ ຕອນຊື້ ຄັນເຮົາໄປຊື້ກໍແພງນະ ເປັນໂຕ ເອົ້າ ຕອນໃດແທ້? ນີ້ເຮົາສັ່ງເດ້ ສັ່ງໃຫ້ ເຮົາສັ່ງເອົາ ເຮົາບໍ່ເຄີຍເຮັດເດ້ ບໍ່ຫານ ປາເຄິງ ຊື້ເອົາບໍ່ນີ້? ໂດຍ ບໍ່ກ້າເຮັດເອງ ແນມເບິ່ງຢູ່ ແຕ່ກໍຄືກັນແຫຼະເນາະ ກັບປານິນຫຍັງເນາະ ດຽວກັນແຫຼະ ແຕ່ມັນ ເຮົາບໍ່ຮູ້ເດ້ ຈັກສົດ ມັນຫາຍາກ ຈັກສົດຫຼືບໍ່ສົດເນາະ ປາມັນຫາຍາກ ມັນແພງ ແພງ ປາ ໂລໜຶ່ງຈັກເທົ່າໃດ ໄປຖາມກ່ອນ ມັນໂລ 200,000 ບໍ່? ແພງໄດ໋ ໂລ 200,000 ດີກວ່າໃຫ້ເຂົາເຮັດຊະເນາະ ສຳບາຍ ກໍແລ້ວແຕ່ ບາງເທື່ອເຂົາມີສາຂາເອົາມາ ບັດກະສົ່ງ ແຕ່ເຂົາໄປຮ້ານນະບໍ່ຮອດດອກ ເຂົາຂາຍຖືກ ຊື້ຕະຫຼາດ ຢູ່ຕະຫຼາດເນາະ ແພງ ໂອ້ຍ ແພງຫາ ກິນຄືນນີ້ກິນຊີ້ນບໍ່ ຍັງມື້ຄືນ ນອນບໍ່ຫຼັບ ພັນວ່າລຸກກິນຢາ ພັນ ພັນລຸກກິນຢາ ໂອ້ ເຈັບແຮງວ່າ ລຸກກິນຢາກ່ອນວ່າ ພັນເດ້ ກິນຢາຮຽບຮ້ອຍ ນອນຈັ່ງຄືສ່ວງມັນເປັນ ສ່ວງເຊີຍບໍ່? ຮະ? ສ່ວງເຊີຍ ເອີ ຄືອັນນັ້ນນະ ມັນຄິດເອງຫັ້ນນະ ແຕ່ເຮົາລຸກບໍ່ໄດ້ນະ ເຮົາຢາກລຸກນະ ຢາກນອນແຮງເດ້ ແຕ່ເຈັບຢູ່ ແຕ່ລຸກບໍ່ໄດ້ ຢາກນອນ ເລີຍພັນຊະ ຂໍກິນຢາ ດີແລ້ວນີ້ ພັນມາລຸກກິນຢາກະເຊົາເນາະ ແຕ່ກະບັນເທົາຊື່ນະ ມັນຄິດເອົາແຫຼະເນາະ ຄວາມຝັນວ່າໃຄແນ່ນະ ສຸດທ້າຍຄືເກົ່ານະ ມາລອງຝັນເບິ່ງກ່ອນ ຄ່ອຍກັນ ລຸກມາຕອນເຊົ້າຄືເກົ່າ ດຶກຢາຊະ ຢາບູຮານຄືກັນ ຊື້ຢາເປັນເມັດນະ ເມັດນ້ອຍໆ ເຂົາເລາະຂາຍກິນຕອນນັ້ນ ເຊົາບໍ່? ກໍບໍ່ເຊົານະ ໃຄແນ່ໜຶ່ງນະ. ສັ່ງຢາຂຽວມາອີກກ່ອນ. ໄປກິນຢາຂຽວຕອນນັ້ນລະ ຈະມັນເຢັນເລີຍເຖາະ ຄືນນີ້. ກິນຊີ້ນງົວບໍ່ໄດ້ເນາະ. ກັບເຮົາຕຳສົມນີ້ເນາະ ສົມກັນກໍໂຫດເກີນ. ແຕ່ຍອມຮັບວ່າຂອງຂ້ອຍມັນບໍ່ຂຶ້ນຄື ບໍ່ຂຶ້ນບໍ່? ເຈົ້າກິນຫຼາຍແດ່ເນາະ ຖືວ່າໄຄແດ່ ໄຄຢູ່. ຊິກິນຫຼາຍແດ່. ກິນຢູ່ ກິນເບິດຊຸດໜຶ່ງ ເບິດນີ້ແຫຼະ ໄຄຢູ່ ໄປສັ່ງມາໄວ້ກັນ. ກິນຕຳບັກຫຸ່ງນະ ຕຳເຂົ້າປຸ້ນ ຕຳເຂົ້າປຸ້ນ ເຂົ້າປຸ້ນ ນ້ອຍຍຳຍ່າງກໍເຮັດ ສົດເຊີຍເນາະ. ບໍ່ຫຸ່ນເພິ່ນ ມັນເປັນຫຍັງ? ນອອກໂຕຍາກເດ້. ອອກໂຕຊ້າ. ກິດະພາບປະໝາດ. ດິດອອກຊ້າ. ເຈັບອື່ນບໍ່? ເຮົາດິດອອກໄວ. ລືມກົດບໍ່ຈັກ ໄປເບິ່ງກ່ອນ. ເກືອບລືມກົດ. ເຂົ້າກ້ອຍປາພີ່ນ້ອງ ບອກມຶງ ແຊບໆ. ຕົ້ມໃສ່ໄຂ່ມົດແດງ. ໄກ່ກໍນ້ອຍດຽວເນາະ. ມົດແດງຫວາ? ຢາກບໍ່? ເຂົາມາຂາຍຢູ່ເດ້. ມີບໍ່ທາງພີ້? ມື້ນັ້ນກະໄວ້ໃນຕູ້ ບໍ່ໄດ້ກິນ ປະໄວ້ ຊື້ຖົງໜຶ່ງໄວ້ ເອົາມາຂາຍເດ້. ຖົງເທົ່າໃດ? ກໍປະມານ 20 ພັນບໍ່ ແມ່ຊື້ໄວ້ຫັ້ນນະ. ແລ້ວກໍກິນກ້ອຍກິນຫຍັງ. ມັນຕົ້ມໃສ່ປາໃສ່ໄກ່ມັນກໍຄັກ. ເອົາກ້ອຍກໍບໍ່ໄດ້ເນາະ ກິນແຕ່ສົດເລີຍເນາະ. ເນາະ ຍົກຜິດ ແລ້ວກໍໜັກຢູ່ອັນນີ້ ໝາກເຜັດໜັກຢູ່ ເພາະວ່າບໍ່ເບົາເດີ. ຊັ່ງເບົາແລ້ວບໍ່? ສົງໄສລືມມາຈັກ ມັນຫຼາຍຄົນເດ້ ມັນເຕັມຮ້ານ. ກິນເຂົ້າໄດ້ລູກ. ຮ້ອນພີ່ນ້ອງເອີຍ ຢູ່ໃຕ້ກະເນາະ ຍັງນີ້ ລາວໃຕ້ຮ້ອນ. ເຫື່ອແຕກ. ຊ່າງເປັນ ປີນີ້ອະ ເປັນຫຍັງ ເນາະ. ເອີ ແດດ ຂຶ້ນ ປ່ຽນໄປແລ້ວໂລກເນາະ. ຄູ່ປີກະ ແຕ່ມາຢູ່ນຳເມຍ 10 ປີນີ້ກະ ປີກາຍກະບໍ່ແຮງປານໃດ ປີນີ້ແຮງ ເລີ່ມແຮງ. ແຕ່ວ່າຄືນນີ້ດີ ແຕ່ວ່າຝົນຕົກເດ້ ວານນີ້ ຢູ່ແຖວນີ້ ແຮງເດ້ແຖວນີ້ຝົນ. ທາງເພິ່ນໃຫ້ຕົກບໍ່ຕົກເດ້. ສຽບ ສຽບ. ແຕ່ເຮືອນສະໜູເນາະ. ແຕ່ຊິຕົກທຳເຮືອນສະໜູກໍໄປບໍ່ໄດ້ດອກ ມັນບໍ່ພໍຊິນັ້ນ. ສ່ຳນັ້ນບໍ່ແຮງເລີຍເນາະ. ມັນຕ້ອງແບບ ເອົາແບບຄັກໆນະ ໜັກໆເລີຍຈັ່ງໄດ້. ຄືແຖວນີ້ເນາະ. ນີ້ນ້ຳເປັນໄຫຼເລີຍ. ສອງມື້ຕົກ. ແຕ່ວ່າມັນແດດແຮງຊື່ໆ ພີ່ນ້ອງເອີຍ ແຖວນີ້ແຮງເລີຍເດ້ ປະມານ 1 ໂມງຂຶ້ນໄປນີ້. ໂອ້ ປູກພືດງາມເດ້ນີ້ ຕົກແລ້ວກໍແດດ ຕົກແລ້ວກໍແດດ. ປູກພືດ ປູກ ປູກ ເອີ ປູກພືດ ແດດມັນຂຶ້ນດີເນາະ. ປູກພືດໃໝ່ງາມ. ຕົກຕະຫຼອດກໍບໍ່ງາມ. ບໍ່ເອົາເນາະ ຫາກບໍ່ ມັນບໍ່ມີແສງແດດສັງເຄາະ. ພືດນີ້ມັນຕ້ອງໄດ້ນ້ຳກັບແດດ ສັງເຄາະແສງ. ແມ່ນ. ເຫັນບໍ່ ເຮົາປູກຢູ່ຮົ່ມມັນຈັ່ງບໍ່ໄປເນາະ. ມີນ້ຳຊຸ່ມກໍຢ່າ ເອົາປຸຍໃຫ້ກິນມັນກໍກິນບໍ່ໄດ້ ມັນບໍ່ໄດ້ແສງສັງເຄາະເລີຍ. ປະມານນັ້ນ. ຕົ້ມຫົວ ແຊບຢູ່ນ້ຳ. ສົມດີ. ສົດຫຼາຍມີແຮງເທາະ. ຢາກຂຶ້ນນະ. ດູເລື່ອງ. ບໍ່ເຈັບບໍ່ແຊບບໍ່? ບໍ່. ງຽບເລີຍເນາະ. ມີແຕ່ຖາມ ມີເຮັດໃໝ່ບໍ່? ວຽກຫຼາຍບໍ່? ເບິ່ງກ່ອນ ຝົນບໍ່ຕົກເນາະ ຈະໄປເຮັດໃໝ່ເນາະ. ໄປເບິ່ງກ່ອນ ຄົນມັນແລ້ວກ່ອນ ກາເຟ. ຄົນແລ້ວກໍຈັ່ງຊິນັ້ນໃຫ້ອ້າຍແດງລະ ນີ້ຄືເອົາມາໃຫ້ລາວ ຄືໃຫ້ລາວຄອຍປູກໄປ. ເອົາຊົ່ວເນາະ. ຊື້ຊົ່ວຊື້ຫຍັງເນາະ ໄປປຸຍ ຕົ້ມນ້ຳໄວ້ໃຫ້. ເອີ້ນຊົ່ວບໍ່? ຊົ່ວ. ນີ້ເດ້ ບົວ. ຜູ້ເອີ້ນບົວ ຜູ້ເອີ້ນຊົ່ວ. ແຕ່ເຂດນີ້ເອີ້ນຊົ່ວເນາະ. ຊົ່ວຫຼາຍ. ເອີ້ນບົວ. ແຖວເຂດບ້ານນ້ອງກະບົວບໍ່? ບົວກັບຊົ່ວ. ແຕ່ເຂດນີ້ບໍ່ມີນະບົວ ມີແຕ່ຊົ່ວໝົດ. ຊົ່ວໝົດບໍ່? ໄປເວົ້າຢູ່ບ້ານມີຫຍັງຊົ່ວ ຍົກເນາະ ກະບົວເນາະ ເນາະ. ແຕ່ຂ້ອຍຍັງມາຈັບໃຈຄວາມໄດ້ມື້ວານນີ້. ອໍ ວ່າ ເຂົາເອົາມາຫົດນີ້ເບິດຫຼາຍຊົ່ວ ແຕ່ ຄືທີ່ບ້ານເຮົາກໍຄືຫຼາຍບົວຫັ້ນນະ ມາຫົດ ຄືຊິເຮັດອັນນັ້ນນະ ມັນບໍ່ຮູ້ຈຳໄດ້ຫາ ກໍຄິດເອົາເອງຫັ້ນນະ ອາດຈະເປັນບົວນະ. ຖືແບບນີ້ລາວແລ້ວ ເຮົາກໍຊິເອົາໄປເບິ່ງນຳ ນັ້ນນີ້ຊ່ອຍນຳແຫຼະ. ມັນກໍຈ້າງລາວແລ້ວເດ້. ເອົາເສືອຢູ່ ແຕ່ກໍລູກນ້ອງເພິ່ນເດ້ ເພິ່ນກໍເວົ້າຫຍັງບໍ່ໄດ້ ເຮົາກໍໄປນຳແດ່ເບິ່ງ ເບິ່ງນຳຫັ້ນແຫຼະ. ກຳກັບ ເພາະເຮົາກໍເອົາແຮງແດ່ເນາະ. ແຮງໄປແດ່ ໄປຊ່ອຍເພິ່ນໜ້ອຍໜຶ່ງ. ນ້ອງເດືອນໄປຢາກໄປຊ່ອຍ ໄປຊ່ອຍ ເອົາຜົນ. ຈະມີບໍ່ເບີສະລີ? ນີ້ ໂຕຖາມເພິ່ນນີ້ແຫຼະ ນຳໝູ່ນີ້ແຫຼະ. ມື້ອື່ນບໍ່? ຈັງຫວະມື້ອື່ນເລີຍ ໂອເຄເນາະ ເຮົາຕຽມໄວ້ເນາະ. ອື່ນຕົວ ມື້ນີ້ແຫຼະຢູ່ ເຮົາຄົນ ທີ່ໂຊກດີຝົນຕົກແລ້ວ. ວານນີ້ກໍ ມີເຮົາໄປຕຽມໄວ້ ວານນີ້ຍັງແຍະໆຢູ່. ຖ້າເຮົາບໍ່ຢາກໃຫ້ຕົກນັ້ນ ຕົກດີພີ່ນ້ອງ. ມັນເຮົາຊິຄອຍຝົນນີ້ ຢາກປູກນີ້ບໍ່ໄໝ ຈັກໜ້ອຍປີໃໝ່ນີ້. ເຮົາ ແນວຖ້າທຳມະຊາດມັນເປັນແບບນີ້ແຫຼະ. ມັນບໍ່ໄດ້ດັ່ງໃຈເຮົາ. ມັນຍາມຕາກມັນນະ ວ່າຢ່າຕົກ ຢ່າຕົກ ພາດ ອອດ ເນົ່າໝົດມັນກ່ອນປີນັ້ນ. ມີແຕ່ເຮົາເຮັດເອົາເອງຫັ້ນແຫຼະ ຜະລິດເອງ. ເຮັດຝົນທຽມບໍ່? ຝົນທຽມກໍໄດ້ນະ ມັນໃກ້ນ້ຳເດ້. ໂດຍ ນັ້ນແຫຼະຄືຝົນທຽມ. ແຕ່ມັນກໍຈະເພີ່ມງົບມາອີກ ຈາກ 10 ເນາະ ເປັນ 15 ເອົາ. ແຕ່ກໍບໍ່ເປັນຫຍັງ ເຮົາຢາກໄດ້ດັ່ງໃຈເຮົາເດ້. ຖ້າຝົນກໍເປັນໄປບໍ່ໄດ້. ແຕ່ຖ້າລໍຝົນແບບເຮົາ ເວົ້າກໍຄືຊາເຮົາເອງ ໃຈເຮົາເອງກໍລໍໄດ້ຢູ່ ແຕ່ວ່າຄິດເຫັນອ້າຍແດງແມ່ນບໍ່ລະ? ແມ່ນ. ລາວກໍໄປນອນຢູ່ຫັ້ນເນາະ ອ່ະ ພັດລາວບໍ່ມີແນວເຮັດກໍເຮັດໄດ້ຊະ ລາວຢາກແລ້ວ ລາວຢາກໄດ້ເງິນໄປ ແລ້ວໄປເຮັດງານໃໝ່ແດ່. ມື້ນີ້ນະ ແມ່ນຢູ່ລະນອນເນາະ. ທີ່ກໍເຮັດແນວໃໝ່ອີກພີ່ນ້ອງ. ລູກນ້ອງເຮົາເລີຍກະ ທຳມະດາຊິເຜົາກະເຜົາ ແຕ່ລູກນ້ອງເຮົາອີກ ຢ້ານມັນລົ້ມມັນຫຍັງເນາະ. ເພິ່ນວ່າຢ້ານວຽກຢູ່ເຮືອນຊານ ຢ້ານຕົກຂຸດ ມັນກໍຢ້ານ ຢ້ານຖົມຄືນ. ພໍລະຂຸດໜ້ອຍ ໜ້ອຍນິດໜຶ່ງຫັ້ນນະ ແຕ່ວ່າກໍໄດ້ຢູ່ຊັ້ນ ກົກບໍ່ໃຫຍ່ເນາະ ໂອເຄຈ້ະ ນີ້ເນາະ. ດີແຕ່ດິນໄຖຫັ້ນແຫຼະ ຄັນດິນນັ້ນກໍຂຸດປະມານ 30 ຄູນ 30 ເນາະ ກໍພໍດີ. ບອກວ່າ 20 ຄູນ 20. 20 ຄູນ 30 ເຂົາວ່າເພິ່ນ ທຳອິດກະໄດ້ຢູ່ລາວວ່າ 15. ເພາະວ່າລູກນ້ອງລາວມາ ລາວກໍຈັກຊິເວົ້ານະ ລາວກໍເວົ້າຄົນໜຶ່ງຄົນດຽວເນາະ. ກໍຕອນຂຸດຕອນນັ້ນເຮົາເບິ່ງນຳກໍອັນນັ້ນໄດ້ຢູ່ ເວົ້າເອງນີ້ແຫຼະ. ຕອນເຂົາຢູ່ກໍໄດ້ ເພາະວ່າເຮົາຕົກລົງກັນເດ້. ຕອນເຂົາຢູ່ກໍໄດ້ ວັນເຮົານີ້ກໍ ໄອ້ແດງລາວກໍຄຸມບໍ່ໄດ້ເລີຍ ລາວຂຸດໄດ້ຢູ່ລາວ ນີ້ແຕ່ບໍ່ໄດ້ເມົານະ ເປັນເຂົາເຈົ້າ ຢາເປັນວັນ ຂະໜາດເປັນວັນນະເນາະ. ມັນເມົາມັນກໍບໍ່ໄດ້ແລ້ວ ຈົກບາດໜຶ່ງໄປເລີຍຈັກຕິ. ສອງສາມຈົກເດີລະ ມັນບໍ່ຄືສວນເດ້ ສວນມັນຊິໄດ້ເນາະ ມັນໄດ້ມາຊະ ໄປຈົກນີ້ ອ້າວນີ້ ກໍໄດ້ກັນ ຈົກປຶບນີ້ ປຶບນີ້ເນາະ ປຶບນີ້ ປຶບນີ້ ຢູ່ນຳເຮົາ. ໄດ້ແບບນີ້ ແຕ່ ເຂົາຂຸດຄຸມໝູ່ ເຮັດຄືໝໍ້ອຸນີ້ແຫຼະ. ເຮັດນັ້ນເນາະ ນີ້ເນາະ. ສ່ວນມັນ ສ່ວນນີ້ ທາງເທິງນີ້ປາກນ້ອຍ ແຕ່ຕ້ອງເປັນຜົ້ງທາງລຸ່ມນະ ມັນໃຫຍ່. ອໍ ກ້ອນແມ່ນບໍ່? ມັນຈັ່ງງາມບໍ່? ງາມ ເພາະເຮົາປຸງລົງຫັ້ນ ເອົາຝຸ່ນຄອກປຸຍລົງຫັ້ນ ຄົນເຂົ້າກັນບັດ. ເຂົາຄືວ່າຖ້ວຍເຮົານີ້ກະລາບປາ ເອົາເຂົ້າຂົ້ວ ເຂົ້າຫຍັງປຸງ ໄດ້ເນາະ ເນື້ອຫັ້ນ ອັນນີ້ປຸງໃຫ້ມັນນີ້ນະ ເອົາເມັດມັນມາສັກເທິງນີ້ກະງາມເລີຍ. ໂອ້ ຄັກນີ້ດີໂດໄດ໋. ຈັ່ງງາມເນາະ. ໂອ້ຍ ຂ້ອຍມີເວລາຫັ້ນ ຂ້ອຍເຮັດ ແຕ່ວ່າ ເຮັດເອງດີກວ່າ. ເຮັດເອງນັ້ນແຫຼະ ຄືເຮົາບໍ່ມີຫຍັງນະ ເຮົາສະຫຼະແລ້ວ ມານອນເຝົ້າຢູ່ຫັ້ນ ຄອຍເຮັດໄປມື້. ຍາກເນາະ. ບາ ແຕ່ວ່າຜູ້ໜຶ່ງແຫຼະ. ເອີ ເຮົາເຄີຍເດ້ ເລື່ອງກະເສດ ເຮົາເຄີຍເຮັດ ເຄີຍເບິດນະ. ມັນເປັນແນວໃດ ແຕ່ວ່າມັນກໍເວລາຊິກິນເຂົ້າອີກ ຍັງບໍ່ມີເນາະ. ໄປ ກິນນະ ອີ່ມແລ້ວ ແຊບ ເສຍດາຍເຜັດເນາະ. ໄດ້ຢູ່ ແຊບດີນະ. ໄປ ພີ່ນ້ອງ ເອີຍ ແຊບໆ ພີ່ນ້ອງ. ແຊບແຕ່ບໍ່ໝົດ ມັນເຜັດ. ອ້າວ ແຊບ ເຫັນວ່າແຊບກໍຊິໃຫ້ເບິດບໍ່ຊະ? ວ່າໝົດ ມັນກະຈົ່ງໄວ້ກວ່າ. ໂອ້ຍ ໃຜຊິກິນ ໃຜຊິກິນ ວ່າເພິ່ນບໍ່ມີຄົນແທ້. ເຮົາກໍມີເດ້ ມີຂອງກິນຢູ່. ມີຂອງກິນຢູ່ ຈ້ຳແຈ່ວ ບໍ່ ຕົ້ມຊົ່ວໄກ່. ໂອເຄ ພີ່ນ້ອງເອີຍ ນ້ອງອີ່ມຮຽບຮ້ອຍເນາະ ຂອບໃຈຫຼາຍເດີ. ໂດຍ. ຊິລາບປາສູ່ກິນແຊບໆເນາະ ຂອບໃຈຫຼາຍ ເຮັງໆ ລວຍໆ. ໂດຍ. ຖືກຫວຍ 16 ຕື້. ໂອ້ ໃຫ້ໄດ້ 400 ກ່ອນ ໄປ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ບາດນີ້ອອກເດີນທາງ. ເອົາ ໃສ່ເກີບ ໄປ ບາຍບາຍ. ມາແນ່ຊ້ຳ ໄປ ພີ່ນ້ອງເອີຍ ອອກເດີນທາງກ່ອນເດີບາດນີ້. ຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນເນາະ ທີ່ເຂົ້າມາຕິດຕາມຮັບຊົມພີ່ເນາະ. ເອົາ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ກ່າວຄຳວ່າສະບາຍດີ ໄປ ບາຍບາຍ.